ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ. ຄລິບນີ້ບຸນຍູມາເບິ່ງພີ່ນ້ອງ ພາພີ່ນ້ອງມາເບິ່ງອັນການກໍ່ສ້າງເນາະ ການກໍ່ສ້າງເຮືອນທ້າວສຸນທອນ ຢູ່ບ້ານໃຫຍ່ເນາະ. ທ້າວສຸນທອນນີ້ລາວເປັນຄົນພິການ ແລ້ວຄັນຊິເວົ້າກະເປັນຄອບຄົວໜຶ່ງທີ່ແບບ ຄັນຊິເວົ້າກະຂາດເຂີນພີ່ນ້ອງເນາະ ຂາດເຂີນ ພິການແລ້ວກໍໄດ້ເມຍ ມີຄອບຄົວແລ້ວ ເຮືອນຊິຢູ່ກໍບໍ່ມີ ຈັ່ງຊີ້ນະ. ເຮືອນຊິຢູ່ກໍບໍ່ມີ ແລ້ວທີນີ້ ພາຍຫຼັງທີ່ວ່າຜູ້ກ່ຽວກະພິການເນາະ ແລ້ວບັດນີ້ການຊອກການຫາກະບໍ່ຊອກ ມີຫຍັງກໍເຂົາຈະເອີ້ນວ່າຊອກບໍ່ໄດ້ນະເນາະ ແລ້ວຈຶ່ງບໍ່ມີເຮືອນຢູ່ ເຮືອນຢູ່ກໍແມ່ນຕູບນ້ອຍ. ດຽວບຸນຍູຊິພາພີ່ນ້ອງໄປເບິ່ງເນາະ ແລະມື້ນີ້ນີ້ ບຸນຍູມານີ້ກໍຊິພາພີ່ນ້ອງໄປເບິ່ງອັນການລົງມືການ ອັນນ່າ ກໍ່ສ້າງເນາະ ການກໍ່ສ້າງເຮັດເຮືອນເນາະ ເຮັດເຮືອນ. ພໍດີບຸນຍູເນາະກັບພໍ່ທອງຕັນໄດ້ຊ່ວຍນະ ໄດ້ຊ່ວຍຊື້ເຄື່ອງຊື້ຂອງ ໃຫ້ມາດຳເນີນການສ້າງເຮືອນເນາະ ກໍ່ສ້າງເຮືອນ. ກໍຖືວ່າແຕ່ກ່ອນຫັ້ນ ແຕ່ຜູ້ກ່ຽວຊິຍົກມຸງເຮືອນກໍຍັງຍາກຫັ້ນນະ ບໍ່ມີເງິນເນາະ. ແລ້ວບັດນີ້ພວກເຮົາມາຊ່ວຍກໍຊ່ວຍຊື້ໄມ້ຊື້ຫຍັງຫັ້ນແຫຼະ ໃນບັດກ່ອນຫັ້ນນະ. ແລ້ວບັດນີ້ເປັນບັດທີສອງ ຄືໃນການກໍ່ເນາະ ໃນການກໍ່ແລ້ວກະເທພື້ນ ເພື່ອຈະໃຫ້ໄດ້ຢູ່ໄດ້ຫັ້ນນະ. ແລ້ວພາຍຫຼັງທີ່ບຸນຍູມາເນາະ ບຸນຍູມາມື້ວານນີ້ ບຸນຍູໄດ້ໄປຊອກຊື້ ອັນນີ້ ໄປຊອກຊື້ອຸປະກອນ ໄປຊອກຊື້ ມີຫຍັງ ຊື້ປູນ ຊື້ຊາຍ ຊື້ອີ່ຫຍັງແຫຼະ ແລ້ວກະ ໂອ້ ພີ່ນ້ອງເອີຍ ເບິ່ງບິນການຊຳລະເງິນນີ້ກໍຖືວ່າຕົກເປັນເງິນຢູ່ 10 ປາຍ 11 ເກືອບ 12 ລ້ານແລ້ວເດ້ 11 ເກືອບ 12 ລ້ານລະ. ບຸນຍູໄດ້ສັ່ງຊື້ຫຍັງແດ່? ອັນນີ້ເປັນຫີນຊາຍເນາະ ຈຳນວນຢູ່ 2 ລ້ານ 2 ແລ້ວກະອັນນີ້ແມ່ນດິນບລັອກ ດິນບລັອກ 700 ກ້ອນ 700 ກ້ອນ ແລ້ວແມ່ນ 3 ລ້ານ 2 ແສນ 90 ພັນ ແລ້ວກໍອັນນີ້ແມ່ນບານປະຕູເນາະ ບານປະຕູກະລາຄາ 3 ລ້ານ 6 ແສນ 80 ພັນ ແລ້ວກະໂຕນີ້ແມ່ນເປັນປູນກັບປູນ ແລ້ວກະເຫຼັກ 2 ລ້ານກວ່າ ຕາມຕົວເລກນີ້ແຫຼະພີ່ນ້ອງ. ຈັ່ງຊັ້ນເບິ່ງ ບຸນຍູຊິພາພີ່ນ້ອງເຂົ້າໄປເບິ່ງເນາະ ໄປເບິ່ງຕົວຈິງເບິ່ງ. ສຳລັບອັນນ່າ ການໃຫ້ທຶນເນາະ ເນາະ ຫຼືວ່າການຊ່ວຍເຫຼືອຄັ້ງນີ້ນີ້ ບຸນຍູກັບພໍ່ທອງຕັນໄດ້ຊ່ວຍກັນເນາະ ຄືໃນງົບປະມານໂຕນີ້ນີ້ເນາະ ບຸນຍູ ຄືພໍ່ທອງຕັນລົມກັບບຸນຍູວ່າ ພໍ່ກັບລູກເນາະ ຄືວ່າບຸນຍູກັບພໍ່ທອງຕັນນະ ອອກ ຕັ້ງງົບປະມານໄວ້ວ່າປະມານ 8 ລ້ານກີບເນາະ 8 ລ້ານກີບ ກໍຄືອອກຄົນລະເຄິ່ງ ອອກຄົນລະເຄິ່ງ ຄືບຸນຍູກະອອກຊ່ວຍໃນລາຄາເຄິ່ງໜຶ່ງເນາະ. ຄັນເວົ້າເປັນເງິນໂດລາ ພວກເຮົາຕີລາຄາເປັນເງິນໂດລາຢູ່ປະມານ 400 ໂດລາໃນເບື້ອງຕົ້ນນັ້ນນະພີ່ນ້ອງ. ແຕ່ວ່າການຊື້ຂອງນີ້ກາຍແລ້ວເນາະ ການຊື້ຂອງກາຍແລ້ວ ເພາະວ່າ 11 ລ້ານເດ້ ຄັນວ່າ 400 ໂດລາ ກໍຕົກເປັນເງິນຢູ່ 8 ລ້ານກວ່າເນາະ ປະມານ 8 ລ້ານ 4 8 ລ້ານ 5 ແຕ່ພາຍຫຼັງມາຊື້ຕົວຈິງແລ້ວກໍໝົດ 11 ລ້ານເນາະ 11 ລ້ານປາຍແລ້ວ ຕາມທີ່ພີ່ນ້ອງບວກເບິ່ງອັນນັ້ນເມື່ອກີ້ນະ. ຖ້າຜູ້ໃດທີ່ຕິດຕາມມາແຕ່ເລີ່ມຕົ້ນກໍຊິຮູ້ເນາະ ກ່ຽວກັບເຮືອນຂອງອັນທ້າວສຸນທອນ ຄືແຕ່ກ່ອນກໍມີແຕ່ເຂົາເຈົ້າໄດ້ເທຄານໄວ້ຊື່ໆ ແຕ່ບໍ່ສາມາດຊິຍົກມຸງໄດ້ ກໍຄືບຸນຍູເວົ້າເນາະວ່າ ຄອບຄົວກໍເປັນຄອບຄົວທີ່ແບບຫາຍາກ ຫາກິນບໍ່ໄດ້ແຫຼະ ເຮັດໄຮ່ເຮັດນາກໍໄດ້ໜ້ອຍ ເພາະວ່າຫຍັງ ກຳລັງຄອບຄົວນະ ກຳລັງແຮງງານ ກໍອາໄສແຕ່ເມຍ ອາໄສແຕ່ເມຍ ເປັນຈັ່ງຊັ້ນ. ນີ້ແຫຼະ ດິນບລັອກກໍ 700 ກ້ອນພີ່ນ້ອງ ດິນບລັອກ 700 ກ້ອນເນາະ. ຜູ້ໃດທີ່ເຂົ້າມາເບິ່ງກໍຝາກກົດໄລກົດແຊເນາະ ຫຼືວ່າຜູ້ໃດທີ່ຢາກມີສ່ວນຮ່ວມຊ່ວຍ ກໍສາມາດຕິດຕໍ່ຫາບຸນຍູໄດ້. ຕອນນີ້ກໍຈະກຳລັງດຳເນີນການກໍ່ເນາະ ກໍ່ກໍເປັນກໍ່ຫ້ອງນອນກ່ອນ ເພາະວ່າເຮືອນນີ້ຂະໜາດເປັນ 6 ຄູນ 6 6 ຄູນ 6 ກໍຖືວ່າກວ້າງເຕີບ 6 ຄູນ 6 ຫັ້ນນະ. ແຕ່ຈະເຮັດສະເພາະຫ້ອງນອນກ່ອນ ດຽວພາພີ່ນ້ອງໄປເບິ່ງເນາະ. ພາເບິ່ງອັນຫີນຊາຍ ນີ້ຫີນຊາຍກໍບໍ່ຢູ່ ກໍໄດ້ສັ່ງຊື້ກັບພິເສດເນາະ ກໍໄດ້ ອັນນີ້ໄວ້ສະເພາະເທພື້ນດອກ ແຕ່ວ່າເທພື້ນນີ້ຄິດວ່າມັນໜ້າຈະເຫຼືອເນາະ ເພາະໜ້າຈະເຫຼືອ ເພາະວ່າລົດໜຶ່ງນີ້ ລົດຫົກລໍ້ໜຶ່ງ ແລ້ວກໍໂຕນີ້ນີ້ເປັນຊາຍ ກໍເປັນຊາຍລົດຫົກລໍ້ໜຶ່ງ. ໂດຍປົກກະຕິເຂົາເຈົ້າຈະຂາຍຢູ່ລ້ານສາມເນາະ ລ້ານສາມ ນີ້ບຸນໂຍເວົ້າລາຄາພີ່ນ້ອງຟັງເນາະ ລ້ານສາມ ຊາຍກໍລ້ານສາມ ຫີນກໍລ້ານສາມ ລວມກັນເປັນ 2 ລ້ານ 6. ແຕ່ວ່າເນື່ອງຈາກວ່າບຸນໂຍໄປຫາທາງອັນນ່າ ອ້າຍເພິ່ນເນາະ ຢູ່ອັນນັ້ນນີ້ເພິ່ນຂາຍ ອ້າຍສິດຫັ້ນນະ ບຸນໂຍກໍໄດ້ລົມກັບເພິ່ນວ່າ ໄປຊ່ວຍຄົນພິການເນາະ ເປັນຊ່ວຍຄົນທີ່ເຂົາເຈົ້າທຸກຍາກ ບຸນໂຍກໍເລີຍວ່າຂໍໃຫ້ເຈົ້າຊ່ວຍນຳກັນແດ່ຊີ້ນະ. ໂອ້ ອັນນີ້ເປັນນາຍຊ່າງນຳເນີ? ໂອ້ຍ ບໍ່ເປັນກຳມະກອນໃຫ້ເຂົາ. ຕົວນີ້ບໍ່ເຖິງຕິ ບໍ່ເຖິງ. ໂອ້ ໄດ້ພັດມາຊ່ວຍກັນແລ້ວແຫຼະເນາະ. ແລ້ວຍັງເອົາໄມ້ໄປຍັງ ໄປເຮັດຫ້າງ ເຮັດມາ ເຮັດມາ ເຮັດມາກໍ ໂອ້ ອັນນີ້ດິນບລັອກ ດິນບລັອກນີ້ເຂົາຈະເອົາມາໃໝ່. ອັນນີ້ແມ່ນໝົດບໍ່? ໄມ້ນີ້ໝົດບໍ່? ພັດ ຕົວນີ້ເອົາມາໃໝ່ໝົດບໍ່ນີ້? ແມ່ນແຫຼະ. ວ່າເຂົາຊ່ອຍນີ້ ໂອ້ ເດ້ ອັນນີ້ເປັນດິນບລັອກທີ່ສັ່ງມາໃໝ່ນະ ເພາະວ່າເອົາມາກ້ອນຫັ້ນ 400 ມາກ້ອນ 400 ແລ້ວມາອີກ 300 ກໍເປັນ 700 700 ກ້ອນໜຶ່ງ ແລ້ວແມ່ນ 4,700 ກີບ. ກໍຄືເອົາ 700 ໄປຄູນ 4,700 ອອກ 3 ລ້ານປາຍ. ໂອ້ ແມ່ນບໍ່ລະ? ແມ່ນໂອ້ເນາະ 3 ລ້ານປາຍ. ເອົາລະຕິ ນີ້ກໍແຮງງານ ແຮງງານມາຊ່ວຍເລີຍ. ຄັນຈ້າງແຮງງານອີກນີ້ບໍ່ໄຫວເດ້. ແຕ່ຫຼັງຄານີ້ຄັນໄລ່ກໍຕົກ 3-4 ລ້ານເລີຍເນາະ ຄັນໄລ່ອະ. ນີ້ ອັນນີ້ແມ່ນເຮືອນເດີມທີ່ເພິ່ນນອນ. ເກືອບແລ້ວແລ້ວເດີ ພີ່ນ້ອງເອີຍ. ຢ່າຕີໄມ້ອັນນີ້ນີ້ ບໍ່ເປັນຫຍັງ ຕີໄມ້ອັນນີ້. ໄປກາຍໝໍ້ເປັນຫຍັງດອກ ກາຍໝໍ້ພຸ້ນ. ກາຍເຄິ່ງໄປແລ້ວ ຢ້ານຢູ່. ກາຍເຄິ່ງນີ້ເປັນຕາລົ້ມຕາຫັກຢູ່. ເປັນຈັ່ງໃດ? ຮະ? ດີໃຈບໍ່? ເປັນແນວໃດ? ດີໃຈ. ຮະ? ໝໍ້ຊິແລ້ວແລ້ວເນາະ. ເຈົ້າແມ່ນແຫຼະ. ເຫັນບໍ່ນັ້ນແດດ ນ້ອຍກໍຊິໄດ້ນອນແລ້ວ. ສະຫຼາກກໍພໍວິນຢູ່ເບິ່ງເທິງນະ. ນີ້ເອົາແກ້ວທາງນີ້ເດີ ສັ່ງແດດສ່ອງອອກມານະ ຄືແກັບກັນນີ້ນີ້. ຊິແມ່ນນະ. ແມ່ນນີ້ຕິເນາະ ເອົາເນາະ. ເຂົາຈະເຫຼື້ອມກັນບໍ່ຄັກເນາະ. ນີ້ເດ້ ເຫັນບໍ່? ນີ້ຕິ. ບ່ອນນີ້ນີ້ ໃຜເປັນຜູ້ມຸງທາງນີ້ຊັ້ນນະ? ເອົາເຫຼັ້ມ ບໍ່ແມ່ນ ຮະ? ເຂົາ ຫົວໄດ້ນີ້ນະ ບ່ອນນີ້ນະ. ໂອ້ ເຂົາ ຫົວແທ້ ບໍ່ຊື້ຫ້ອງ. ເຂົາບໍ່ເຂົ້າຫ້ອງກັນເດ້. ໂອ້ ໄດ້ໄປແກະແປງໃໝ່ແລ້ວນີ້ ເປັນບ່ອນນັ້ນເນາະ. ທຳມະດາມັນກໍຊື້ກັນມາ ໂອ້ ມີຫຍັງໄປໂຄມກັນຢູ່. ນີ້ນະ ເຫັນບໍ່? ນີ້ ໂອ້ ຕູ້ນາມຸງນີ້. ບໍ່ໄປເອີ້ນເຂົາມາແປງ. ມັນເຫຼື້ອມຫ້ອງກັນໂອ້ ກິນຫ້ອງກັນໂອ້ນີ້ນະ. ຂ້າມຫ້ອງໂອ້. ຫົວໂອ້. ວ່າບໍ່ຫົວນະ. ຫົວ ຫົວ ຫົວກໍຢ່າມັນ ຢ່າມັນ. ກໍຫົວແນ່ເນາະ ມັນກໍຫົວແນ່ເນາະ ມັນຍັງຊິບໍ່ຫົວກໍ. ຖ້າຕົກມັນກໍຫົວຂຶ້ນນີ້ໂລ. ບໍ່ ຖ້າຄັນບໍ່ມີເຄື່ອງບໍ່ຮູ້. ລອງເທພື້ນແມ່ເຫັນແຫຼະ. ບໍ່ໄດ້ນອນເບິ່ງ ຊື່ຫັ້ນ ມັນນອນແປັບໆ ກໍແມ່ນລະ. ບໍ່ຫົວລະ ຄັນຫົວ ຫົວແລ້ວກັນ. ຢ້ານລົມຫັ້ນ ໂອ້ ຊິພັດມາເນາະ. ບາດນັ້ນຄ່ອຍແປງກໍໄດ້ ແນວໃດກໍໄດ້ແປງຢູ່ດີແຫຼະ. ຄັນເທພື້ນຫັ້ນເຫັນ ຄັນບໍ່ເທພື້ນມັນຕົກສະດິນບໍ່ເຫັນ. ແໜ ເຫັນ. ທາງພີ້ເອົາຕຸ້ນຢູ່ເທິງ. ຕຸ້ນຢູ່ເທິງ ບໍ່ ຕຸ້ນຢູ່ພີ້ ເອົາເຄີຍເຢັນ. ເຄີຍເຢັນນີ້ນະ ພໍ່ຕາ. ໂອ້ຍ ເຄື່ອງເຕັມນຳແລ້ວ ເຂົາວ່າ ຄິດວ່າຊ່າງແກ້ວເຮັດຊັ້ນດອກ ໂຄມກັນຈັ່ງຊີ້. ບໍ່ແມ່ນ ຊ່າງແກ້ວທາງນັ້ນພຸ້ນໂອ້ ບ່ອນເຈັບແຈບພຸ້ນ. ແນ່ ມັນຊິໄດ້ນອນແລ້ວເດ້ນະ. ຄັກແລ້ວເດ້. ມາ ຄົນແມ່ຄືນ ຄົນ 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 ຄົນ. ເອົາ ນາຍໃຜເອົາປາໄປຄົນເຢັນເນາະ. ນາຍໃຫ້ວົງປະຕູຊື້ 350,000 ເຮົາເງິດໃຫ້. ແມ່ນ ອັນນີ້ກໍແພງຈ້າເນາະ. ເນາະ ອັນນີ້ຊື່ໆນະ 350,000 ອັນນີ້ນະ ນີ້. ໂອ້ ຊື່ໆ ເຮັດເອົາກໍຊື່ໆ ອະ. ບໍ່ ມັນບໍ່ ແລ້ວກໍຊື້ໃໝ່ເດ້ ກໍເລີຍເປັນຊື້ນຳເດ້. ກໍເຂົ້າໃຈຢູ່ ແຕ່ວ່າມັນກໍເບິ່ງແລ້ວຄືແບບບໍ່ເປັນຕາຊິແພງນະ. ເຮັດໄປ ຄິດວ່າເຂົາໄປຫາຢູ່ປ່າ ບໍ່ມີແລ້ວໃໝ່. ເອີ ເລື່ອງກໍວ່າຢູ່ ເລື່ອງມີບໍ່ມີກໍ ແຕ່ກ່ອນເນາະ. ມີແລ້ວກໍ ແນວນີ້ ປ່າເຜົາກໍໄດ້ ຄືວ່າແທ້ ຍັງໃໝ່ອະ. ເຂົາໄປເຮັດຢູ່ບ້ານນອກ ເຂົາເຮັດຢູ່. ເອົ້າ ພີ່ນ້ອງ ສຳລັບອັນ ຄືໜ້າວຽກ ຫຼືວ່າແບບອັນແຜນທີ່ຊິເຮັດເນາະ ບຸນຍົງຊິເວົ້າສູ່ຟັງວ່າ ຈະເຮັດຫ້ອງນີ້ກ່ອນ ຫ້ອງນອນຫ້ອງໜຶ່ງ ແລ້ວກໍໂຕນີ້ນີ້ກໍຈະເຮັດເປັນໂລ່ງເລີຍ ກໍເທພື້ນເລີຍ ໂຕນີ້ນີ້ນະ ແລ້ວກໍໂຕນີ້ນີ້ເປັນທາງອອກໄປເຮືອນຄົວ ແຕ່ວ່າເຮືອນຄົວແທ້ກໍເປັນແຜນຕໍ່ໜ້າ ຊິຊ່ວຍໄດ້ສ່ຳນີ້ກ່ອນ. ແຕ່ສຳລັບອັນນີ້ນີ້ກໍຫີນເທພື້ນກໍເຫຼືອເນາະ ກໍເທຄານນີ້ກໍຊິພໍນີ້ເນາະ ວ່າບໍ່? ວ່າຄັນບໍ່ໄດ້ແທ້ໆ ໃຫ້ມັນໄດ້ອັນນີ້ກັບຄານຫັ້ນກ່ອນ. ນີ້ປູນຫັ້ນ ຄັນສົມມຸດວ່າປູນເຮົາເທນີ້ ກໍເທບາງກໍໄດ້ ບໍ່ຕ້ອງເທໜາ ກໍຈົ່ງໄວ້ເທອັນຄານພຸ້ນອີກ. ນັ້ນນະ ກໍໄດ້ສາມເປົາພໍດີລະນີ້. ຫ້ອງລະສາມເປົາເນາະ ຫ້ອງລະສາມເປົາ ຫົກເປົາ ກໍໂຕນັ້ນຫັ້ນກໍຄານໂຕໜຶ່ງກໍສາມເປົາພໍບໍ່? ໂອ້ ສອງເປົາ. ສອງເປົານະ ເດ້ ກໍ ສອງເປົາກໍເປັນສີ່ເປົາ. ສີ່ເປົາກໍພໍດີ ສີ່ເປົາ ນີ້ຫົກເປົາຫັ້ນ ສີ່ເປົາກໍໄດ້ແລ້ວເດ້. ແຕ່ວ່າ ນີ້ແນ່ກ່ອນເບິ່ງ ກໍອັນນີ້ມັນເລືອກເອົາໄດ້ ກໍຖືວ່າເລືອກໃຫ້ເຮັດ ລຸກມື. ນີ້ກໍນັ້ນລະເດ້ ເລືອກເຮົາກໍໄດ້ຖອກໄວ້ແລ້ວ ຍາມປູນແຂງເນາະ. ເອົາບໍ່ເລື່ອງອັນນີ້ ເອີ ກໍເຮັດໄວ້ ເຮັດໄວ້ແລ້ວກໍເອົາດິນມາເຂົ້າໄວ້. ບໍ່ເລື່ອງອັນ ມີເງິນກໍຄ່ອຍຊື້ຄ່ອຍຫຍັງຫະ. ລົດແທັກຂ້າງຫຼັງນີ້ເດ້ ເຂົານອນບໍ່ໄດ້ບໍ່ ປົກກະຕິອະ. ເອີ ບໍ່ໄດ້ ບໍ່ໄດ້ແທ້. ເອີ ກໍເບິ່ງ ເອົາຫຍັງແທນກໍໄດ້ ສັງກະຊອກ ສັງກະສີໃສ່ກ່ອນເປັນຫຍັງເນາະ. ໄດ້ເວີຍ ບໍ່ອາຍ ໄດ້ແລ້ວ. ລູກໃຜນີ້ນະ? ຄັນນັ້ນເອົາໄມ້ເສດເຂົາກໍໄດ້. ຮະ? ໄມ້ເສດອັນເຮົາ ເອີ ເປັນຊິນະ ແລ້ວບໍ່ມີເລີຍໄມ້ນີ້ ນີ້ລ່ອນເອົາແທ່ນີ້ລົງມາກ່ອນເປັນຫຍັງ. ໂອ້ ຊິລ່ອນໄດ້ນີ້ ໄມ້ ນີ້ນະ ໄມ້ ມີແຕ່ຊີ້ນຫັ້ນແຫຼະ ສອງຄົນ. ໄມ້ຄ້ຳນີ້ກໍອອກໄດ້ແລ້ວບໍ່ໄດ້ຕິ? ອອກໄດ້ແລ້ວຕິ ກໍ່ໄດ້ແລ້ວ. ໄດ້ແລ້ວ ຍັງໄດ້ ແຕ່ວ່າຢາກເອົາໄວ້ອັນໃສ່ທາງໜ້ານີ້. ເອີ ຈະຄ່ອຍຊອກຫາ ຈະຄ່ອຍຊອກຫາມາໃສ່ ແມັດສອງແມັດນີ້ນະ ວ່າໄມ້ຍາວນະ ໄດ້ໄມ້ຢູ່ ຍັງມີຄ່າໃຊ້ຈ່າຍຫຼາຍຢູ່ເດ້ພີ່ນ້ອງ ບໍ່ເລື່ອງການເຮັດນະ. ດຽວນີ້ນີ້ກໍຈະຢາກໄດ້ອັນລົດແທັກມາຕີຫັ້ນອີກນີ້ ລົດແທັກແບບໃຫ້ມັນເປັນສີໜ້າ ເພື່ອບໍ່ໃຫ້ຝົນພະເຂົ້າມານະ. ເຫັນບໍ່? ອັນໃດມີກໍແກ້ໄຂໄປກ່ອນ. ໃນວົງອັນນີ້ກໍ 300,000 ປາຍຄືກັນນີ້ ໂຕນີ້ ວົງອັນປ່ອງຢ້ຽມ ຊິໄດ້ໃສ່ປ່ອງຢ້ຽມຢູ່ສອງບ່ອນ ໃສ່ທາງນີ້ແດ່ ທາງນັ້ນແດ່. ອັນລະເຈົ້າກິນເຂົ້າແລ້ວເນາະ? ກິນເຂົ້າແລ້ວ ກິນແຕ່ເຊົ້າພຸ້ນແຫຼະ ຫາກບໍ່ທັນຢາກດອກ. ມື້ວານນີ້ຍັງກິນສອງຄາບໜຶ່ງ. ມື້ນີ້ຄາບດຽວຕິ. ໄດ້ບໍ່? ໄດ້ຢູ່ເນາະ 70 ພຸ້ນເນາະ ນ້ຳໜັກເນາະ. 70 ປາຍ ນີ້ຂອງພີ່ເນາະ. ເອົາແກ້ວ 80 ປາຍຕິ. ອ້າຍເຄາະຫຍັງ? ເຄາະເລີຍ ເຄາະນຳ. ນີ້ໄວ້ໄປຄົນຫຼືວ່າຄົນ ເມື່ອກີ້ໝົດໃນດິນບລັອກນັ້ນນີ້. ໂອ້ຍ ຍັງໜ້ອຍດຽວນີ້. ເບິ່ງເອົາພຽງມານີ້ເນາະ. ນະ ພັດພຽງຕົກເປັນກໍເລີຍແຫຼະ. ເອົາ ດຽວນີ້ເອົານະ ເອົາເຮີ້ຍ ເອົາອັນ ເອົານະ ນະ ດິນບລັອກ ດິນບລັອກ ດິນບລັອກເຂົ້າວິນໄປ ໄປກິນຄົນດິນບລັອກ ເອີ ຄົນດິນບລັອກ. ອັນນີ້ເປັນເຮືອນນອນເດີມນະ. ນີ້ກະໄດ້ໄມ້ນີ້ແລ້ວກະມ້າງໂຕນີ້ອອກ ກະຊິໄຄແດ່ ພໍໄດ້ນອນຫັ້ນ. ອັນນີ້ ດຽວນີ້ຫັ້ນຄືຫີນຊາຍທີ່ເຮົາຊື້ມາຫັ້ນກະພໍແລ້ວນີ້ ພໍໄດ້ເຮັດຄານນີ້ແລ້ວ. ຫີນເຮົາກະບໍ່ໄດ້ໃສ່ຫຼາຍພໍໄດ້ດອກ ນີ້ສອງກອງໜຶ່ງກະປະມານຫົກເຈັດລໍ້ໜຶ່ງກະໄດ້ແລ້ວເນາະ. ເປົາໜຶ່ງ ເປົາໜຶ່ງກະສອງລໍ້ ເປົາໜຶ່ງສອງລໍ້ ສາມລໍ້ ສອງລໍ້ ສາມເປົາກະຫົກລໍ້ ສາມເປົາກະຫົກລໍ້ ເຈັດລໍ້ ເຈັດລໍ້ ແຕ່ກະເຈັດລໍ້ກະສາມເປົາ ເຈັດລໍ້ ເຈັດລໍ້ກັບ 14 ລໍ້. ເຫຼືອຫຼາຍຢູ່ ກະກອງໃຫຍ່ເຕີບຢູ່ ຫີນກະໄດ້. ເຂົາກະໃສ່ໃຫ້ຫຼາຍຢູ່ເດ້ເນາະ. ຫຼາຍ. ເອົາ ຖ່າຍເອົານາຍຊ່າງພຸ້ນເດີ. ເຫັນເບິດແລ້ວ. ສັກແກ້ວກະບໍ່ເຄີຍກໍ່ ກໍ່ຫາກໍ່ ກໍ່. ດຽວນີ້ລາຄາຄ່າກໍ່ເທົ່າໃດ ໄອ້ເຕ້ ແມັດລະ ກໍ່ລະລານະ? ກໍ່ບົກເທົ່າໃດ? 170,000 ໂລ ບາດນີ້ ອັນນີ້ກະຊິຫຼຸດລົງມາແດ່. 150,000. ປະມານ 150,000 140,000 ນີ້ນະ. 150,000 ກະແນວລະ 50,000 ໂອເນາະ ແມັດລະ 50,000 ໂອເນາະ. ຢູ່ເຫຼັກຕະປູນ້ອຍ ໝໍມັນມາໃຫ້ໄດ້ປະ? ຕ້ອງເຫຼັກໃຫຍ່ຊິໄດ້ນະ ສອງອັນ. ຫັ້ນອັນໜຶ່ງ ຢູ່ນອກຫັ້ນອັນໜຶ່ງ. ສອງອັນສາມອັນກະມາ. ສອງດອກນີ້ ເອົາລູກ. ດີ ສາມດອກ. ເອົາ ຊ່ວຍກັນ ເອົາບຸນນຳກັນພີ່ນ້ອງເອີຍ. ເບິ່ງຜູ້ໃດທີ່ເຂົ້າມາ ຝາກກົດໄລກົດແຊບອກຕໍ່ແດ່. ເຮັດຫໍເຮັດເຮືອນບໍ່ແມ່ນທຳມະດາເລີຍ. ຂະໜາດເຮັດອັນຫ້ອງນ້ຳຊື່ກະຍັງໝົດບັກຫຼາຍນະ. ເຮືອນເປັນຫຼັງນີ້ກະ ຕັດອັນນັ້ນເດ້ ຕິດວຽກນະ. ກະໄດ້ຕັດແລ້ວ. ຕັດໄປນຳແທ້ ຊື້ໄມ້ໄປນຳບໍ່? ກະຖືວ່າໄວເດ້. ມື້ນີ້ແລ້ວບໍ່ ມື້ນີ້ນະ? ບໍ່ແລ້ວ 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 ຮະ? ບໍ່ແລ້ວ. ອັນນີ້ນີ້ກໍ່ໄດ້ແລ້ວນີ້ເນາະ. ໂອ້ ຕັ້ງວົງກົດກໍໄດ້ ຕັ້ງ ອໍ ບໍ່ໄດ້ເທື່ອນີ້ ແກະບໍ່ໄດ້ເດີ. ແກະກະຫຼົ່ນລົງເບະບະເບະບະເນາະ. ພຸ້ຍ ໂອ້ໂຫ. ອື່ນເນາະ ອື່ນຕັ້ງແລ້ວກະລຸຍເລີຍ. ມື້ນີ້ນີ້ແລ້ວຄານຮັບທັງໝົດເນາະ. ເຮັດບໍ່ໄດ້ ເຮັດບໍ່ໄດ້ ໂອ້ ຄານນີ້ນະ ມີແຕ່ກໍ່ມັນນີ້ໄວ້ ແບບກະບໍ່ໄດ້ມ້າງນີ້ ແບບບໍ່ກໍ່ນີ້ນະ. ນີ້ກະກໍ່ຝັ່ງນີ້ແລ້ວກະເຊົາແລ້ວນີ້ ເຮັດແລ້ວ. ມື້ນີ້ດຽວກະຝັ່ງອັນນັ້ນກະໝົດ ນີ້ນະ. ໂອ້ ແລ້ວບັດແລງໆມາແກະອອກກໍ່ເລີຍ. ນີ້ເປັນຫຍັງຍັງແລ້ວໄວອະເນາະ. ມື້ໃດຊິເມືອແກ້ວ? ມື້ໃດຊິໜີ? ໂອ້ຍ ຟ້າວໜີຫຍັງ ອື່ນເຮັດ ມື້ອື່ນກ່ອນ ມື້ອື່ນ ຊ້ຳມື້ອື່ນກ່ອນ. ໂອ້ຍ ເຮັດມັນແລ້ວກ່ອນ ມັນແລ້ວແລ້ວກະແລ້ວຊະເນາະ. ມື້ອື່ນນີ້ກະຮຽບຮ້ອຍແຫຼະ. ຂ້ອຍຄິດວ່າອັນນີ້ນະ ແຂງແລ້ວນະ ໄອ້ພັດເນາະ. ແຂງແລ້ວນະ ໄອ້ເຕ້ນີ້ນະ. ໂອ້ຍ ແບບນັ້ນນະ ແບບເຮົາຕົ້ມເລືອດແລ້ວທາງນອກມັນສຸກ ໃນບໍ່ສຸກນະ. ເຮົາແກະມັນສາມາດປິດແບບອອກມາ ເປັນເຊົາ ແລ້ວແທ້ໆ ເຖິງວ່າມັນພາດມາ ໂອ້ຍ ເສຍຫາຍໄປອີກ. ແນ່ໆ ເບິ່ງນີ້ເຈັບເດ້. ເອົາ ຈັ່ງຊັ້ນແຫຼະພີ່ນ້ອງ ຂອບອົກຂອບໃຈທຸກທ່ານທຸກຄົນທີ່ຕິດຕາມເນາະ ແລ້ວກະໃຫ້ກຳລັງໃຈ. ບຸນຍົງກະຕ້ອງຂອບໃຈພໍ່ທອງຕັນແທນຄອບຄົວເຂົາເຈົ້າແດ່ເນາະ ແລ້ວກະຂອບໃຈເບິດສູ່ຜູ້ສູ່ຄົນແຫຼະທີ່ ຕິດຕາມເບິ່ງເນາະ ໃຫ້ກຳລັງໃຈນຳກັນ. ຜູ້ໃດທີ່ເຂົ້າມາເບິ່ງນີ້ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນ. ກໍຄືບ່າວໂຍເວົ້າແຫຼະເນາະ ສິ່ງທີ່ພວກເຮົາຊ່ວຍໄປກໍບໍ່ມີຫຍັງດອກ ກໍຄືຢາກຊ່ວຍເພື່ອໃຫ້ມັນເປັນຜົນບຸນກັບເຮົາຫັ້ນນະ ໃຫ້ມັນເປັນຜົນບຸນກັບເຮົາ. ເຮົາຊ່ວຍເຂົາເຈົ້າໄປ ເຂົາເຈົ້າດີໃຈ ເຮົາກໍໄດ້ບຸນເນາະ. ກະຜ່ານມາກະບ່າວໂຍກະເຄີຍຊ່ວຍຫຼາຍໆເນາະ ຫຼາຍໆຄອບຄົວຢູ່ ກະບໍ່ສະເພາະແຕ່ຄອບຄົວນີ້ດອກ ແຕ່ສ່ວນຫຼາຍທີ່ການຊ່ວຍເຫຼືອຫັ້ນ ມັນຈະເປັນເງິນຈາກພີ່ນ້ອງທີ່ປະກອບສ່ວນເນາະ ຜູ້ນັ້ນຜູ້ນີ້ ຜູ້ລະເລັກລະນ້ອຍກັນເຂົ້າມາ. ແຕ່ອັນນີ້ແມ່ນການຊ່ວຍເຫຼືອນີ້ກະບ່າວໂຍກັບພໍ່ທອງຕັນເນາະ ກະບໍ່ໄດ້ລະດົມນຳຜູ້ໃດດອກ ແຕ່ບໍ່ແມ່ນວ່າບໍ່ໄດ້ລະດົມ ກະມີແຕ່ວ່າກະບໍ່ໄດ້ເວົ້າຄັກແນ່ເນາະ ຈຶ່ງເຮັດໃຫ້ຫຼາຍຄົນກະບໍ່ຮູ້ວ່າຊິປະກອບສ່ວນຊ່ວຍເຫຼືອແນວໃດນະ. ມີຫຼາຍຄົນກະຢາກເຮັດບຸນເຮັດທານນຳກັນຢູ່ເນາະ ກະບາງຄົນກະບໍ່ຮູ້ວ່າຊິຕິດຕໍ່ບ່າວໂຍແນວໃດຫັ້ນນະ. ຖ້າຜູ້ໃດທີ່ຢາກຕິດຕໍ່ຫາບ່າວໂຍກະສາມາດຕິດຕໍ່ຫາເບີໂທລະສັບ 56696445 56696445 ຫຼືວ່າຈະຕິດຕໍ່ທາງລາຍກໍໄດ້ເນາະ ລາຍ ID ບ່າວໂຍກໍແມ່ນໂຕ Y ແລ້ວກະໂຕ O ສອງໂຕ ແລ້ວກະ KPV ເນາະ ໂຕ K ໂຕ P ໂຕ V ເນາະ Y ດັບເບິນ O ແລ້ວກໍ KPV ອັນນັ້ນແມ່ນຊ່ອງທາງຕິດຕໍ່ບ່າວໂຍ. ກະບ່າວໂຍໃຫ້ພີ່ນ້ອງເບິ່ງຈັ່ງຊັ້ນແຫຼະ ເບິ່ງການສຳເລັດເນາະ ມັນຊິເປັນແນວໃດ ກະບ່າວໂຍຈຶ່ງຊິໄດ້ອັບເດດໃຫ້ພີ່ນ້ອງເບິ່ງເປັນແຕ່ໄລຍະໄລຍະກັນເນາະ. ໂອເຄ ເອົາ ຂອບໃຈເດີ ຂອບໃຈທຸກຄົນ ຂໍທຸກຄົນຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ. ອັນນີ້ເປັນບານປະຕູ. ອັນນີ້ກໍ 700,000 ພຸ້ນກ່ອນນີ້ເນາະ. ສອງແຜ່ນນີ້ 1,400,000 ເດ້ນີ້. ແຕ່ກ່ອນເຫັນແຕ່ເຂົາເຮັດປະຕູໜ້າບ້ານໃຫຍ່ໆນີ້ເນາະ ໄອ້ເຕ້ເນາະ ລາຄາ 700,000-800,000 900,000 ນະເນາະ. ອັນນີ້ມີແຕ່ 300,000 250,000. ອິດເຂົາມານັ່ງນີ້ບໍ່ ຢືນກັນນະ ຢືນເສີຍໆ ຢືນຢູ່ເທິງນີ້.